ຕອນທີ 19 ຊື່ວ່າຕອນລູກອ່ອນກັບພັງພອນ. ຫຼັງຈາກທີ່ວ່າ ເພັດຊະຄາດນຳພັນອາຈານອອກໄປ ຊິໄປຂ້າເນາະ ຢູ່ປະຕູອາຄະເນ ປະຕູສຸດທ້າຍເລີຍ ນາຍປະຕູກໍບໍ່ໃຫ້ອອກ ເລົ່ານິທານໃຫ້ເພັດຊະຄາດຟັງອີກ. ໂອ້ຍ ວ່າ ມັນເດິກແລ້ວ ເພັດຊະຄາດເອີຍ ບໍ່ຕ້ອງອອກໄປດອກ ວ່າຊັ້ນ. ບາງເທື່ອໃຫ້ຄົນຄິດພິຈາລະນາເບິ່ງຄັກໆກ່ອນຈັ່ງໄປ. ຍົກນິທານມາອີກແລ້ວ ເຊັ່ນວ່າມີກະດຸມພີຄູ່ໜຶ່ງວ່າ ລ້ຽງລູກກັບຈັນພອນນ້ອຍໆຄູ່ກັນມາ. ມື້ໜຶ່ງຫັ້ນອອກໄປສວນ ກໍເລີຍປະລູກອ່ອນກັບຈັນພອນຢູ່ໄວ້ນຳກັນ ສອງຜົວເມຍກໍອອກໄປ. ພໍອອກໄປແລ້ວ ບັງເອີນ ເຫັນບໍ່ ງູເຫົ່າຫ້ອມຂຶ້ນມາແລ້ວມາຂົບເອົາລູກອ່ອນຫັ້ນຕາຍ. ພໍຕາຍແລ້ວ ຈັນພອນເຫັນ ຈັນພອນເຫັນກໍສູ້ກັນກັບງູ ຈັນພອນກໍກັດງູຕາຍ ສົດໄວ້ຢູ່ໃນກອງຂີ້ໄຟ. ຫຼັງຈາກສອງຜົວເມຍກັບມາແຕ່ນາ ແຕ່ສວນນະ ມາກັນມາເຫັນ ເຫັນລູກໂຕຕາຍ ຄິດວ່າຈັນພອນຂ້າ ແໝ ເຫັນບໍ່? ກໍຂ້າຈັນພອນ ສອງຜົວເມຍກໍໄດ້ເນາະ ຂ້າຈັນພອນຕາຍ. ພໍຂ້າຈັນພອນຕາຍປຶບ ຈັ່ງມາແນມເຫັນງູຕາຍເຂົາສະຫຼະຫງອງຢູ່ໃນ ອັນ ເຂົາຮ້ອງວ່າກອງຂີ້ໄຟເນາະ ສະໄໝແຕ່ກີ້ເພິ່ນກອງຂີ້ໄຟເດ້. ກໍ ໂອ້ຍ ກໍມາເສຍໃຈຢ່າງໜັກ ເຫັນບໍ່? ຢູ່ໃນ ອັນ ເສຍໃຈນີ້ແຫຼະເນາະ ອັນວ່າພັງພອນສູ້ກັດງູຈົນຕາຍ ກໍຍັງມາຖືກກູຂ້າຕາຍອີກ ນີ້ ເຫັນບໍ່? ອັນນີ້ແຫຼະເພິ່ນຈັ່ງວ່າ ກັບແກ້ຕາຍຍ້ອນແລ່ນ ເພິ່ນວ່າ. ໂອ້ ຈົນຂ້ອນຊິແຈ້ງ ເພັດຊະຄາດຖືກນາຍປະຕູເລົ່ານິທານວ່າ ກັບມາ ມາກາບທູນພະຍາວ່າ ໂອ້ຍ ພໍ່ພະຍາເອີຍ ຂ້າພະພຸດທະເຈົ້າຂໍໄຫວ້ວ່າ ນາຍປະຕູຫັ້ນເຂົາມີພະຍາຫຼາຍໂພດ ຕອນໃດກໍບໍ່ໄດ້ຂ້າ ພະນາທ່ານເອີຍ ວ່າຊັ້ນ. ເອົ້າ ເປັນຈັ່ງໃດ? ຍ້ອນມັນເປັນຈັ່ງໃດວະ? ກະເພັດຊະຄາດກໍເລີຍເລົ່າໃຫ້ພະຍາຟັງວ່າ ນິທານຂອງນາຍປະຕູເລົ່າໃຫ້ຟັງເບິ່ງ. ບັດນີ້ພະຍາລະຄິດວ່າ ລອງຈັບມາຖາມເບິ່ງໃໝ່ດູ ບັດ ແກ້ເຊືອກພັນອາຈານອອກ ວ່າຊັ້ນ. ເອົາມາຖາມ ເອົາສັກຂີພະຍານມາທັງສອງກ້ຳສອງຝ່າຍໃໝ່ເບິ່ງດູ ບາງເທື່ອອາດຈະເປັນຄຳຂອງນາຍປະຕູເລົ່ານິທານກໍເປັນໄປໄດ້ວ່າຊັ້ນ. ມັນກໍຈັບພັນອາຈານມາສ່ອງໜ້າ ເຂົາກໍນຳສ້າງກັບສັດຫັ້ນເດ້ ເຫັນບໍ່? ມາກໍຖາມ ມາສ່ອງສັກຂີພະຍານ ຍັງແມ່ນຄວາມຜູ້ໃດຜິດກົດໝາຍເປັນຊັ້ນໃດ? ພາມກໍບອກວ່າ ມະນຸດຫັ້ນຕົກລົງຂຸມກັບສັດສີ່ປະເພດຫັ້ນແທ້ ທັງຄົນກໍເກືອບຕາຍ ແຕ່ພາມອາຈານກໍເປັນຄົນໄປຊ່ອຍເອົາຂຶ້ນມາໂດຍແທ້ຈິງ. ແລະພະຍາກໍຖາມຊາຍຜູ້ນັ້ນຄືເກົ່າວ່າແມ່ນແທ້ບໍ່? ມາສ່ອງໜ້າກັນເນາະ ພາມອາຈານກໍບອກວ່າ ຊາຍຄົນນັ້ນຕົກຂຸມກັບສັດສີ່ຈຳພວກຫັ້ນແທ້. ຂ້າພະເຈົ້າເປັນຜູ້ໂຜດຄວາມດີຂອງສັດທັງສາມປະເພດນັ້ນຢູ່. ສັດທັງປ່າ ເປັນສັດມັນກໍຍັງໄປຫາລິງ ລິງກໍຍັງຫາໝາກໄມ້ມາສູ່ກິນ, ໄປຫາງູ ງູກໍມອບອັນຄຳໃຫ້. ຂ້າພະເຈົ້າກໍຍັງຝາກໄວ້ນຳເສືອຢູ່ ວ່າຊັ້ນ. ພໍໄປເອົາໄປໄດ້ ອັນວ່າເສືອໂຄງຮ້າຍທີ່ທ່ຽວໄປກິນຟານກິນນີ້ ມັນກໍຍັງໃຫ້ສັງວານ ທີ່ວ່ານາຍຄົນນີ້ເອົາມາໃຫ້ທູນພະຍາວ່າຜູ້ຂ້າຂ້າຄົນນີ້ແຫຼະ. ແນ່ ພາມອາຈານກໍເລີຍກາບທູນພະຍາ ບຸນຮູ້ຄຸນແທ້ໆ ແລ້ວວ່າ ບາດນີ້ພະຍາກໍເລີຍຖາມບັກຜູ້ຊາຍຄົນນັ້ນວ່າ ແມ່ນແທ້ບໍ່ທີ່ພາມອາຈານເວົ້າມານີ້? ມັນສາລະພາບວ່າແມ່ນຄວາມຈິງ ວ່າມັນເປັນຫຍັງຈຶ່ງເຮັດຄືແບບນີ້ ຄືວ່າບໍ່ມີບຸນບໍ່ມີຄຸນນຳພາມອາຈານ? ມັນວ່າມັນຄຽດ ຄຽດວ່າຕົກຂຸມກັບສັດສີ່ປະເພດນັ້ນ ເປັນຫຍັງບໍ່ຊ່ອຍຄົນຂຶ້ນມາກ່ອນ ມັນວ່າ ມັນວ່າຊັ້ນເດ. ແລ້ວມັນເລີຍຄຶດຄຽດໃຫ້ພາມອາຈານ ມັນຈັ່ງໃສ່ຮ້າຍປ້າຍສີພາມອາຈານ. ຄັນຫຼັງວ່າມັນຍອມແລ້ວ ພະຍາກໍເລີຍຕັດສິນ ແກ້ພາມອາຈານກໍເຮັດສົມບັດສົມມາພາມອາຈານຄືນໃໝ່ໝົດທຸກສິ່ງທຸກປະການ ແລ້ວກໍຈັບບັກນັ້ນໄປປະຫານຊີວິດ ແລ້ວກໍເລີຍເອົາຄຳທີ່ພາມອາຈານຫັ້ນເນາະໃຫ້ມາ ແລ້ວເອົາແຈກຢາຍໃຫ້ເສນາອາມາດທັງຫຼາຍໝົດ. ພະຍາກໍບໍ່ເອົາເດ້ ສັງວານຄຳຫັ້ນນະ. ພະຍາກໍເລີຍຮ້ອງວ່າປົງສັກ ຂຶ້ນສັກໃຫ້ພາມອາຈານ ຫົດສົງໃຫ້ພາມອາຈານຂຶ້ນເປັນ ກໍຮ້ອງອົງພະສັງຄະລາດ ແນ່ ເຫັນບໍ່? ແຕ່ວ່າພະຍາຫັ້ນກໍຍັງຄຶດຢູ່ວ່າ ມັນເປັນຫຍັງມັນຈຶ່ງເປັນແບບນີ້? ກໍເລີຍໄປປຶກສາກັບມະຫາບັນດິດເສນາ ສຽວສະຫວາດ. ຍາດສຽວສະຫວາດວ່າ ຍ້ອນວ່າຢູ່ໃນເມືອງນີ້ອາດຈະມີສິ່ງທີ່ບໍ່ດີເກີດຂຶ້ນກັບອົງພະລາຊາ ກໍຄືວ່າອາດຈະມີມະເຫສີ ຫຼືວ່າພະເທວີອາດຈະຫຼິ້ນຊູ້. ຄັນບໍ່ເຊື່ອກໍລອງເບິ່ງດູ ໃຫ້ສັງເກດເບິ່ງຄັກໆເດີ. ແມ່ນແທ້ ພໍມາຄືນໜຶ່ງ ພະຍາກໍສັງເກດເບິ່ງວ່າ ພະຍາເກີດເປັນນອນບໍ່ຫຼັບ ນອນບໍ່ຫຼັບ ຫຸດຂູຢູ່ ແຕ່ວ່າກໍຕີທຳທ່ານອນ ຢາກສັງເກດເບິ່ງມະຫາເທວີວ່າລາວຫຼິ້ນຊູ້ແທ້ບໍ່. ມະຫາເທວີກໍນອນບໍ່ຫຼັບຄືນນັ້ນ ກໍພໍດີມາປະຈວບກັນ ນັດກັນກັບຊາຍຊູ້ ລົງມາຢູ່ຕົ້ນມ່ວງ ເດິກແລ້ວກໍລົງມາ. ລົງມາແລ້ວຊາຍຊູ້ກໍເລີຍດ່າມະຫາເທວີວ່າ ເປັນຫຍັງມຶງຄືນານມາແທ້ ກູຖ້າມຶງຕັ້ງແຕ່ຫົວຄ່ຳພຸ້ນ. ຊາຍຊູ້ກໍເລີຍຕົບໃສ່ກະບອງຫູຂອງນາງມະຫາເທວີນັ້ນກໍຈົນລົ້ມ. ແຕ່ພະລາຊາຫັ້ນຈອບມາຢູ່ ມາຈອບເບິ່ງເນາະ ຕ່າງຫູຄຳຫັ້ນ ຕ່າງຫູເບື້ອງໜຶ່ງນະ ມັນກໍຫຼຸດອອກຈາກຫູ ຟົ້ງໄປແລ້ວໄປຕົກໃສ່ຕີນຂອງພະລາຊາທີ່ມາຈອບເບິ່ງຫັ້ນ. ແຕ່ວ່າພະລາຊາກໍເລີຍຈັບເອົາຄຳຫັ້ນກໍກັບເຂົ້າໄປນອນຄືນ. ນີ້ປັບ ເສນາອາມາດ ຝ່າຍເສນາອາມາດກໍພາກັນຊິລົງຫຼິ້ນມະຫໍລະສົບຢູ່ ຂອງລານເມືອງ. ລານເມືອງກໍຕີຄ້ອງຮ້ອງປ່າວໃຫ້ໄພ່ຟ້າປະຊາກອນລົງຫຼິ້ນ. ແຕ່ພະຍາກໍໄປເດ້ ແຕ່ງໃສ່ຊຸດງາມກໍໄປ. ແຕ່ພະຍາກໍບອກໃຫ້ຄົນໃຊ້ໄປບອກພະມະເຫສີວ່າພະຍາລົງໄປຖ້າແລ້ວ ໃຫ້ພະມະເຫສີໄປລົງຫຼິ້ນມະຫໍລະສົບນຳພະຍາ. ແຕ່ພະມະເຫສີກໍບໍ່ກ້າໄປ ເພາະວ່າຮູ້ວ່າຄຳໂຕຫາບໍ່ເຫັນເບື້ອງໜຶ່ງ ກໍເລີຍໃຫ້ຄົນໃຊ້ໄປຫາຊ່າງຄຳ ໃຫ້ໄປຕີຄຳມາ ຕຸ້ມຫູນະ ມາໃຫ້ມັນໄດ້ຄືເບື້ອງໜຶ່ງມາ. ກໍຈົນໄປຮ້ອງສາມເທື່ອ ເທື່ອທີໜຶ່ງກໍຍັງວ່າບໍ່ທັນມາ ເທື່ອທີສອງຕີວ່າເປັນໄຂ້ ຍັງຫົ່ມຜ້າ ກໍຈົນເທື່ອທີສາມແດດແກ່ໆນະ ຮ້ອນໃຈແຮງແລ້ວມັນ ກໍຍັງວ່າຍັງແຕ່ງໂຕບໍ່ທັນແລ້ວ. ພໍໄດ້ຄຳມາ ຊ່າງຄຳກໍຕີມາ ກໍໃສ່ຄືກັນກັບຕົວນັ້ນ ກໍຈັ່ງລົງໄປ. ເທວີມາຮອດ ພະຍາເມືອງກໍເວົ້າຈັ່ງຊີ້ແຫຼະ ນາງລາຊະເທວີ ສົມສີງາມເສກເລກ ເຈົ້າຊ່າງມາຖືກະຈອນຕ່າງແກ້ວໜ້າເອກເດ້ ວ່າຊັ້ນ. ພະຍາກໍຖາມຈັ່ງຊີ້ແຫຼະ. ມື້ນັ້ນນາງລາຊະເທວີກໍຕອບວ່າ ເອົ້າ ໄຫວ້ພະມະຫາພູທອນ ອັນວ່າກະຈອນຂອງຜູ້ຂ້າປະດັບແກ້ວ ຜູ້ຂ້າກໍຖືມາທັງສອງເຄື່ອງນີ້ເດ້. ບໍ່ຮູ້ເດ້ວ່າຜົວຮູ້ ວ່າຜົວເກັບອັນນັ້ນໄດ້. ວ່າ ມຶງຢ່າມາຕົວະກູ, ຄືນນີ້ມຶງລັກໄປຫຼິ້ນຊູ້ກັບຊາຍຂີ້ທູດ ມັນຕົບບ້ອງຫູມຶງ ຈົນກະຈອນຫູມຶງມາຢູ່ນຳກູ ຕົກມາໃສ່ຕີນກູ ກູເກັບໄປໄວ້ມື້ຄືນນີ້ ມຶງຊ່າງມາຈ່າຕ້ານວ່າຈັ່ງໃດ ວ່າຊັ້ນ. ໂອ້ ນາງມະຫາເທວີກໍໜ້າຈືດເລີຍວ່າ ໜ້າຈືດ ຂ້າຄອນບໍລິພານກໍຕົກກະຈາຍເບິດແລ້ວເນາະ ຊິເຮັດຈັ່ງໃດເນາະ. ແລ້ວນາງກໍຍອມສາລະພາບ ນາງກໍໄຫ້ ນາງກໍອາຍ. ຄັນນາງໄຫ້ນາງກໍອາຍແລ້ວ ບັດນີ້ພະລາຊາກໍເລີຍຖາມມະຫາເສນາທັງຫຼາຍ ພະເຈົ້າສະຫວາຍກໍເລີຍວ່າ ຊິເຮັດຈັ່ງໃດກັບນາງ? ດ້ວຍບາລະມີຂອງພະລາຊາທີ່ວ່າມີຢູ່ແລ້ວ ອັນບໍ່ຕ້ອງປະຫານຊີວິດດອກ. ເຊຍສະຫວາດບອກແລ້ວ ບໍ່ຕ້ອງປະຫານຊີວິດດອກ ຂໍແຕ່ວ່າໃຫ້ສອງຄົນເຂົາໄດ້ສົມຮູ້ຮ່ວມຮັກກັນ ແລ້ວພະຍາກໍເອົາເຄື່ອງບັນນາການເລັກນ້ອຍໃຫ້ເຂົາ ພໍປະທັງຊີວິດໄປ ຂັບໃຫ້ເຂົາໄປຢູ່ນອກເມືອງ ຄົນບໍ່ທ່ອງຄົນບໍ່ທ່ຽວພຸ້ນນະ. ນີ້ຄືກົດສະຫຼາດຂອງເຊຍສະຫວາດເນາະ ທີ່ວ່າເລື່ອງເຖິງຊິອັນນີ້ກໍແຕ່ບໍ່ໃຫ້ຂ້າຫັ້ນນະ ວ່າຊັ້ນຊະເນາະ. ເຖິງຊິວ່າເປັນເລື່ອງ ແຕ່ວ່າກໍໃຫ້ເຂົາໄປຢູ່ ຈາກໂທດຕາຍກາຍເປັນພອນເນາະ. ຕອນທີ 19 ເນາະ ພີ່ນ້ອງເນາະ. ໂອ້ ສະບັບສັງກະລີເລົ່າເດີພີ່ນ້ອງເດີ ຂໍໂທດຂໍອະໄພນຳຄູບາອາຈານ ຜູ້ເພິ່ນຮູ້ເພິ່ນປ່ອງກວ່າຫັ້ນນະ. ອັນນີ້ເລົ່າໃຫ້ເອື້ອຍລາວຟັງເນາະ ລາວຂໍມາແລ້ວ ຕອນທີ 19 ເດີ ເອື້ອຍເດີ ຂອບໃຈຫຼາຍໆ ບາຍບາຍ.